ມາຮອດແລ້ວດອນຊິງຊູ. ທຳອິດຂ້ອຍຄິດວ່າບ່ອນນີ້ຫັ້ນເປັນຝັ່ງໄທເດ້ ເພາະວ່າຂ້ອຍຂ້າມມາແຕ່ທາງນັ້ນ ຂ້ອຍຫັ້ນບໍ່ຄິດວ່າບ່ອນນີ້ຫັ້ນເປັນດອນຊິງຊູເລີຍ ເພາະວ່າບໍ່ເຄີຍມາ ແລ້ວກໍບໍ່ເຄີຍຮູ້ມາກ່ອນ ເພາະວ່າຂ້ອຍຢູ່ຝັ່ງນັ້ນແນມລົງມາ ຂ້ອຍຄິດວ່າຝັ່ງນີ້ເປັນຝັ່ງໄທ. ໄປ ບັດນີ້ເຮົາເຂົ້າໄປໃນເລີຍ ຂ້ອຍກໍບໍ່ເຄີຍມາຈັກເທື່ອ ບໍ່ຮູ້ວ່າຊິເປັນຈັ່ງໃດ. ຕອນນີ້ຂ້ອຍກຳລັງຍ່າງເຂົ້າໄປໃນວັດ. ບໍລິເວນທີ່ຂ້ອຍຍ່າງມານີ້ກໍຊິເປັນຮ້ານຄ້າຮ້ານຂາຍຂອງຊາວບ້ານເບິດ ກໍຊິເປັນຊາວບ້ານຢູ່ບ້ານດອນຊິງຊູນີ້ແຫຼະ ກໍຊິຂາຍໝາກເບັງ ສັງຄະທານ ພວກໝາກພ້າວອີ່ຫຍັງຕ່າງໆ. ຕອນນີ້ຂ້ອຍມາຮອດໜ້າວັດດອນຊິງຊູລະ ໄປ ດຽວເຂົ້າໄປໃນກັນເລີຍ. ຖືວ່າເປັນການມາດອນຊິງຊູຄັ້ງແລກໃນຊີວິດ ຖືວ່າໄດ້ເປີດໂລກອີກມຸມໜຶ່ງ ຂຶ້ນມາແລ້ວເບິ່ງຄືບໍ່ແມ່ນດອນເລີຍ. ຕອນນີ້ຂ້ອຍຍ່າງເຂົ້າມາຮອດບໍລິເວນໜ້າວັດ ຊື່ວັດແມ່ນວັດນາກໄຊຍາລາມ ຫຼືວ່າເຂົາເຈົ້າຊິເອີ້ນວ່າວັດພະຍານາກດອນຊິງຊູ. ຢູ່ພາຍໃນວັດຈະມີຄູບາພຽງແຕ່ສອງອົງເທົ່ານັ້ນ. ຕອນນີ້ຂ້ອຍເຂົ້າມາບໍລິເວນທາງໃນຂອງວັດແລ້ວ ກະຊິມີສາລາອີ່ຫຍັງຕ່າງໆ ແລ້ວກະຕັ້ງໂຕະໃຫ້ຜູ້ຄົນທີ່ມານັ່ງຢູ່ເຂດນີ້. ຢູ່ທາງຫຼັງຂ້ອຍນີ້ ໂຕນີ້ຈະເປັນສາລາທຳອິດທີ່ຍ່າງເຂົ້າມາແລ້ວເຮົາຈະໄດ້ເຫັນ. ໂຕນີ້ຈະເປັນບໍລິເວນທາງໜ້າສາລາ ດຽວຂ້ອຍຊິພາເຂົ້າໄປເບິ່ງ. ຕອນນີ້ຂ້ອຍເຂົ້າມາບໍລິເວນທາງໃນຂອງສາລາລະ. ນ້ອງໝາໜີຮ້ອນມານອນຢູ່ໃນ ຢູ່ໃນນີ້ເຢັນຂະໜາດ. ຢູ່ນີ້ກະຊິມີພະພຸດທະຮູບ ມີທັງພະພຸດທະຮູບເກົ່າ ພະພຸດທະຮູບໃໝ່ປະປົນກັນ. ກະບໍ່ໄດ້ແມ່ນສາລາໃຫຍ່ ກະປະມານນີ້. ສາລາໂຕນີ້ຫັ້ນແມ່ນເພິ່ນຈະຫ້າມບໍ່ໃຫ້ຜູ້ຍິງເຂົ້າເດີ້. ຢູ່ທາງໜ້າສິມບໍລິເວນນັ້ນກະຊິເປັນກຸຕິ ແລ້ວກະພວກຫ້ອງນ້ຳອີ່ຫຍັງຕ່າງໆ ທີ່ຄູບາຈົວເພິ່ນໃຊ້ສອຍ. ຢູ່ນີ້ກະຊິມີພະຍານາກແບບນີ້. ຢູ່ທາງຫຼັງຂ້ອຍ ຈຸດນີ້ກະຊິເປັນຈຸດທີ່ເຮົາມາກາບມາໄຫວ້ ມາຂໍພອນໃນເລື່ອງຕ່າງໆ ທີ່ເຮົາຮູ້ສຶກບໍ່ສະບາຍໃຈ. ບ່ອນນີ້ກະຊິເປັນຈຸດທີສອງ ທີ່ຫຼາຍໆຄົນມາກະຕ້ອງມາກາບມາໄຫວ້ ແລ້ວກະຂໍພອນຕ່າງໆ ເພື່ອໃຫ້ມີສິລິມົງຄຸນໃຫ້ກັບຊີວິດ. ໂຕນີ້ຈະເປັນທາງຫຼັງສິມທີ່ຂ້ອຍເຂົ້າໄປມື້ກີ້ນີ້ເດີ້ ຈະເປັນປະມານນີ້. ຢູ່ນີ້ຂ້ອຍຮູ້ສຶກວ່າແປກ ບໍ່ຄືໃຜເລີຍ ແລ້ວກະບໍ່ມີໃຜຄືອີກ. ບ່ອນນີ້ຈະເປັນພະຍານາກໃຫຍ່ບ່ອນດຽວທີ່ຢູ່ໃນວັດ ເຊິ່ງຢູ່ໃນວັດນີ້ກະເນື້ອທີ່ກະບໍ່ຄ່ອຍຫຼາຍປານໃດດອກ. ເປັນຈຸດທີສາມທີ່ຫຼາຍໆຄົນມາ ບໍ່ວ່າໃຜກໍຕາມ ບໍ່ໄຫວ້ຈຸດທີໜຶ່ງ ຈຸດທີສອງ ກະຕ້ອງໄດ້ມາໄຫວ້ຈຸດນີ້. ຖັດຈາກພະຍານາກໃຫຍ່ມື້ກີ້ມາ ກະຊິມີສານ ມີຫໍແບບນີ້ ໃຫ້ເຮົາໄດ້ກາບໄດ້ໄຫວ້ອີກເທື່ອໜຶ່ງ. ລວມໆຢູ່ໃນວັດມີສີ່ຈຸດໃຫ້ເຮົາໄດ້ກາບໄດ້ໄຫວ້ ຄືຕາມທີ່ຂ້ອຍຖ່າຍໄປຫວ່າງກີ້ນີ້ແຫຼະ. ບໍລິເວນເຂດວັດກະຊິມີປະມານນີ້ ບໍ່ໄດ້ກວ້າງປານໃດ. ໂຕນີ້ກະຊິເປັນທາງຂ້າງສິມທີ່ຂ້ອຍຖ່າຍໄປທາງຕົ້ນຄລິບຫັ້ນ. ໂຕນີ້ກະຊິເປັນສາລາໃຫຍ່ ເອົາໄວ້ເທດ ເອົາໄວ້ໃຫ້ທຳ ສຳລັບມື້ວັນພະວັນສິນ. ໂຕນີ້ຈະເປັນທາງໃນສາລາໃຫຍ່ ຢູ່ໃນວັດດອນຊິງຊູ. ຢູ່ນີ້ກະຊິມີພະພຸດທະຮູບ ແລ້ວກະບ່ອນທີ່ຜູ້ຄົນ ຫຼືວ່າຍາດໂຍມເຂົາເຈົ້າມາ ເຂົາເຈົ້າກະເອົານ້ຳ ເອົາປັດໄຈອີ່ຫຍັງມາຖວາຍໃຫ້ກັບວັດ.